ບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາພົບພໍ້ກັບນ້ອງແຫຼຕອນສວຍໆເດີພໍ່ແມ່ພີ່ນ້ອງ. ພົບພໍ້ນ້ອງແຫຼມື້ນີ້ຢູ່ວັດປ່າພີ່ນ້ອງ ໂດຍກະແຖວບ້ານທ່ານີ້ແຫຼະພີ່ນ້ອງ. ໂດຍມາເຮັດໂຮງທານກັບອ້າຍພາມີ ແລ້ວກະເອື້ອຍແຫຼມານຳເພິ່ນເນາະພີ່ນ້ອງ. ເພິ່ນລາຕີມາຫຼາຍຄົນຊ່ອຍກັນພີ່ນ້ອງເອີຍ. ໂດຍຕອນນີ້ກະເພິ່ນກຳລັງຊິແຫ່ເນາະ ຄົນຫຼາຍ ອາກາດຢູ່ວັດພີ່ນ້ອງ. ຢູ່ທາງພຸ້ນແຫຼະ ອ້າຍພາມີເພິ່ນກະເນາະ ຢູ່ທາງເຕັນພຸ້ນແຫຼະເນາະ. ເພິ່ນແຫ່ມາແລ້ວເນາະ. ໂດຍ ປະຢູ່ນີ້ແຫຼະ ກອງກະຖິນກັບນີ້ ໂດຍ ກາບອາລາທະນາເດີ ສະໜ້ອຍເດີ. ຕີໄປຕະຫຼອດເດີ ກ້ອງລະຄັງນະບໍ່ໃຫ້ຢຸດ ຈົນກວ່າກອງມະຫາກະຖິນເຂົ້າມາຕາມໃສ່ຈັ່ງຢຸດ. ຄົນກໍຫຼາຍເນາະ. ແມ່ນ. ນາຄາທິບໍດີເຮົານະຄັບ ກອງມະຫາກະຖິນ ນາງຄະນະເຈົ້າພາບເພິ່ນ ຄະນະແຂກທຸກຄົນນະ ທີ່ໄດ້ສະຫຼະເວລາ. ຄົນຫຼາຍມື້ນີ້. ພ້ອມດ້ວຍລູກຫຼານຂອງຄະນະ ທີ່ໄດ້ການງານເຮັດງານເດີ. ມາທາງໃດຕໍ່? ສະບາຍດີເດີ. ຄືຫຼໍ່ແທ້. ພໍ່ແມ່ໃຫ້ມາ. ນ້ອງໄອດາ ສວຍງາມ. ເຮົາກໍຊ່ອຍວຽກແລ້ວເນາະ. ໂດຍ ເພິ່ນກໍມາຊ່ອຍວຽກແລ້ວ. ອັນນີ້ເພິ່ນແຫ່ມາແຕ່ໃສນີ້ ຮູ້ຈັກບໍ່? ເພິ່ນແຫ່ມາແຕ່ໃນເມືອງ. ຄິດວ່າເປັນວັດເນາະ. ໂດຍ ເພິ່ນມາແຫ່ນຳເພິ່ນເພື່ອໄດ້ບຸນ ພໍໄດ້ບຸນໄດ້ກຸສົນເນາະ. ໂດຍ ນ້ອງໄອດາກໍ ກິນເຂົ້າແລ້ວ. ກິນແລ້ວ. ມາ ມາພີ່ ມາຊ່ອຍວຽກຕັ້ງແຕ່ກາງຄືນ. ມັນກໍຢູ່ທາງແຄມເນາະ. ເພິ່ນກໍຄ່ອຍຂີ່ເນາະ. ຊິເປັນແມ່ຊີເພິ່ນເນາະ ພີ່ນ້ອງ ເພິ່ນກໍຊິຢູ່ຄົນລະ ໃຜກໍມີແຕ່ຖ້າໄລຟ໌ສົດ ເພິ່ນຫວັງໄລຟ໌ສົດ. ໃສ່ໄວ້ໃນຖົງນີ້ແຫຼະ ທາງໃນແຮ່ງກ້ອງໃຫຍ່ ເຮົາຊິສູ້ເພິ່ນໄດ້ຢູ່ບໍ່ນີ້? ເພິ່ນແຮ່ງກ້ອງໃຫຍ່ພີ່ນ້ອງ ເພິ່ນເກັບພາບບັນຍາກາດໄວ້ເນາະ ໄວ້ລົງໝົດຈ້ະເນາະ. ໂອ້ ອັນນີ້ເພິ່ນຊິເອີ້ນວ່າອັນນັ້ນເດ້ ແບບຖ່າຍທາງມື້ນັ້ນເດ້ ເອົາລົງເຟສເນາະ ງາມເລີຍ. ເພິ່ນໃຫ້ຕໍ່ແຖວເນາະ ໄປ ຕໍ່ແຖວເຮົາກະ ເພິ່ນຍ່າງມາກໍຫຼາຍແທ້ເນາະ ເພື່ອຮອດພີ່ນ້ອງ ໄກເຕີບ. ສຽງພິນກະມ່ວນ ມີແຕ່ໄວລຸ້ນເນາະ ຜູ້ຈັບກະ ແມ່ນ ກ້ອງເພິ່ນເນາະ ນັ່ງບໍ່? ດີ ບ້ານທ່າດີ ຫ້າງນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ. ຈຸດປະສົງເພື່ອນຳປັດຈຸປັດໄຈສົມທົບທຶນປະຕິສັງຂອນສາລາໂຮງທຳທີ່ຍັງສ້າງບໍ່ທັນສຳເລັດ. ເຫັນບໍ່ນະ ສາລານະເດີ ຂ້ານ້ອຍເດີ. ອັນນີ້ແຫຼະ ເຮົາຊິໄດ້ອານິສົງໃນການມຸງຫຼັງຄາ ໃຫ້ຢູ່ເຢັນເປັນສຸກ ໃຫ້ຮົ່ມໃຫ້ເຢັນ ຄືເຮົາໄດ້ສ້າງກຸສົນຮ່ວມກັນສາມັກຄີເດີແມ່ຍ່າ. ສາທຸຊົນທຸກຄົນທີ່ມາຮ່ວມນີ້ກໍໃຫ້ໄດ້ບຸນໄດ້ກຸສົນນຳກັນເບິດ. ເພິ່ນແຫ່ຈັກຮອບນີ້? ສາມຮອບເພິ່ນແຫ່. ອ້າວ ຂະນະນີ້ກໍຮອບສຸດທ້າຍແລ້ວ ກອງມະຫາກະຖິນເຮົາຈະໄດ້ເຄື່ອນເຂົ້າສູ່ທີ່ສາລາໂຮງທຳ ຢູ່ທີ່ບ້ານໄຊເດີ. ຂໍກາບອາລາທະນານິມົນພະເດດພະຄຸນທີ່ນຳໜ້າພາທາງຮ່ວມກອງມະຫາກະຖິນ. ນິມົນຂຶ້ນສູ່ອາສົມບົດເດີ ຂ້ານ້ອຍເດີ. ນັ່ງພັກຜ່ອນຖວາຍນຳ. ແມ່ໝອນພີ້ ເຊີນພີ້ ແມ່ໝອນເຊີນໃນພີ້ແມ່. ເອົາ ກາບອາລາທະນານິມົນ ເອົາເຂົ້າມາພີ້ເດີ ເຄື່ອງທຸກອັນ. ບໍ່ແມ່ນສອງຮອບບໍ່? ເດີ ຖືເຂົ້າມາ ຜູ້ໃດຖືແລ້ວກໍບໍ່ໃຫ້ວາງ ເອົາມາວາງຢູ່ໃນນີ້ສາກ່ອນ. ຮຽນເຊີນເນາະ. ໂດຍອ້າຍ ໂດຍ ໂດຍ. ປະເພດຜ້າບໍ່ ຜ້າອົງເອກ ກັບລູກຈັບໃຈກະຖິນໄປພຸ້ນເດີ. ກອງບຸນເຂົ້າພີ້ ພັດຕະລະພັດເດີ. ກາບອາລາທະນານິມົນ ຄົນຫຼາຍໆ ເຈົ້າ ພາບເຈົ້າສັດທາ ເພິ່ນແຫ່ມາແຕ່ໃນເມືອງ. ລູກຫຼານແມ່ບຸນມີເຂົ້າມານັ່ງຖາມໄຖ່ພີ້ເດີ ຄະນະພ້ອມຄະນະ 13 ທ່ານ. ເອົາໄປແຈກຢູ່ຕົ້ນ ໄປແຈກກ່ອນ ໄປແຈກຢູ່ເບິດ. ເຊີນທ່ານສົມຫວັງ ສົມຈິນດາ ເຂົ້າມາໃນພີ້ເດີ ຂ້ານ້ອຍເດີ. ຄະນະເຈົ້າພາບຫຼັກເຂົ້າມາໃນພີ້ກ່ອນເດີ. ຮຽນເຊີນເດີ ຂ້ານ້ອຍເດີ ຄະນະເຈົ້າພາບນັ່ງໃນເດີ ຂ້ານ້ອຍ. ທ່ານໜູຝ້າຍ ແມ່ບຸນມີ ທຳມະຈັນ ທ່ານສົມຈິດ ໜູປະເສີດ ແມ່ພິມມະເສນ ສີບຸບຜາ ຄອບຄົວທ່ານສຸພັນ ແກ້ວມີໄຊ ຮຽນເຊີນທາງໃນພີ້ເດີ ຂ້ານ້ອຍເດີ. ທ່ານໂພໄຊ ໄກຄຳພິທູນ ພ້ອມດ້ວຍຄອບຄົວ ຮຽນເຊີນທາງໃນເດີ ຂ້ານ້ອຍເດີ. ທ່ານຄຳໃບ ສິລິມະໂນໄທ ຮຽນເຊີນເດີ ຂ້ານ້ອຍເດີ ພ້ອມຄະນະ. ທ່ານລຳເງິນ ແມ່ສາຍສະໝອນ ອິນທິຈັກ ທ່ານພັນເອກ ລຳໂພ ໄຊໂພທອງ ຮຽນເຊີນເດີ ຂ້ານ້ອຍເດີ ເຂົ້າມາໃນພີ້ເດີ. ທ່ານສົມລິດ ປະດິດ ນະຄອນສະຫວັນ ຄະນະເຈົ້າພາບເຂົ້າມາໃນເດີ. ທ່ານນາງສົມບັດ ໄຊສຸລິໂຍ ພ້ອມຄອບຄົວເຂົ້າມາເດີ. ແລ້ວກະຄອບຄົວວິໄນສິນ ແກ້ວຄຳໂພ ນາງປະສົມໄຊ ທຳມະຈັນ ເຂົ້າມາໃນພີ້ເດີ. ຄອບຄົວທ່ານບັນລືສັກດາ ນາງສິລິການ ທຳມະຈັນ ເຂົ້າມາໃນເດີ ຂ້ານ້ອຍ. ປະເພດຕົ້ນເອົາເຂົ້າທາງຂວາມືເດີ ຂ້ານ້ອຍ. ປະເພດຕົ້ນເອົາເຂົ້າທາງຂວາມື. ເອົາເຄື່ອງບໍລິຂານນຳເຂົ້າມາທາງໃນພີ້ເດີ ເຄື່ອງເປັນຕົ້ນເປັນໝາກພ້າວໝາກດູນ ເອົາມາທາງໃນພີ້ແຫຼະເນາະ. ຕົ້ນກະລະເບີດມາທາງພີ້ ທາງເຮົາແຈກພີ້ເດີ ມາເຕົ້າໂຮມທາງພີ້ກ່ອນ ວາງທາງພີ້ນຳເຮົາເນາະ. ໄດ້ຈັກກ້ອນເນາະ ຂະໜົມ. ກອງບຸນຍໍເຂົ້າມາເລີຍເດີ. ກອງບຸນຍໍ. ໂອ້ຍ ຄືບໍ່ເກັບເຜື່ອແດ່ ເພິ່ນຢູ່ທາງກາງ ມັນບໍ່ໄດ້. ເພິ່ນຫວ່ານຂະໜົມເນາະ. ເອົາ ຊ່ວຍກັນຈັດແຈງໃຫ້ມັນຈົບມັນງາມ ກໍຈະເຂົ້າພິທີເນາະ ທີ່ຖວາຍຜ້າກະຖິນສາມັກຄີ. ກອງບຸນຍໍເຂົ້າມາທາງໃນນີ້ເດີ ກອງບຸນຢູ່ໃນລົດ. ຕົ້ນກະລະເບີດມາລວມກັນທາງພີ້ເນາະ ທາງສາລາພີ້ ຕົ້ນກະລະເບີດ. ຖ້າວ່າບໍ່ລວມກໍແມ່ນມັນແລ້ວກໍຄື ໃຜອັນນັ້ນກໍມານຳຫຼັງກໍໄດ້ ບໍ່ເປັນຫຍັງ ຖືໄວ້ເນາະ. ະໄດ້ເຂົ້າສູ່ພິທີຖວາຍຜ້າກະຖິນກ່ອນ ແລ້ວເພື່ອໃຫ້ເປັນບໍລິວານກະຖິນ ຈະໃຫ້ຊາວພຸດທະບໍລິສັດເຮົາຮັບຊາບເນາະ ຈຸດລະໄວ້ຜ້າກະຖິນເນາະ ຜ້າກະຖິນທານ ນີ້ເອົາສັດທາ ເອົາກອງກະຖິນເອົາມາໃນພີ້ໂລດເດີ ກອງກະຖິນເດີ ເອົາມາທາງໃນພີ້ເລີຍໂລດ. ຄະນະເຈົ້າພາບເພິ່ນເຊີນ ຄະນະເຈົ້າພາບເພິ່ນນັ່ງເລີຍເດີ ຄະນະເດີ. ເຊິ່ງກະລະບຶກມາລວມກັນທາງໃນພີ້ກະໄດ້ເດີ ບໍ່ເປັນຫຍັງ ເວລາຖວາຍກະແມ່ນນົບມືເອົາກະໄດ້ເນາະ ຢາດນ້ຳອະທິຖານເອົາ. ອະນຸກຳມະການເຮົາຈັດເດີ ເອົາມາໄວ້ນຳກັນຢູ່ພີ້ແຫຼະເນາະ. ແລ້ວກະໄປນັ່ງສະຖານທີ່ພຸ້ນແຫຼະເນາະ. ຜູ້ໃດຖືເຄື່ອງບໍລິວານກອງກະຖິນ ເອົາເຂົ້າມາທາງໃນນີ້ເດີ ຂ້ານ້ອຍ. ໂດຍ ເອົາເຂົ້າພີ້ ເອົາເຂົ້າມາພີ້. ພໍ່ສົມຂີດ ໜູປະເສີດ ໄປທາງພຸ້ນເດີ ຂ້ານ້ອຍເດີ. ພຸ້ນ ໄປພຸ້ນ ໄປກັບແມ່ນຳພຸ້ນ ຍ່າງໄປພຸ້ນ. ຄະນະເຈົ້າພາບເຂົ້າມານັ່ງໃນເດີ ຂ້ານ້ອຍເດີ ເຈົ້າພາບຫຼັກ. ຜູ້ໃດທີ່ຖືເຄື່ອງຂອງມາໃຫ້ວາງຢູ່ທາງຂ້າງຂວາ ວາງຂ້າງຊ້າຍ ກູດປະຢູ່ແຈ ໃຫ້ປະໂລດ. ເຂັບ ໂຕເຂັບຂີດ ໂຕເຂັບເຕົ້າແມງມຸມຫຍັງ ເອົາໄວ້ທາງລຸ່ມສາກ່ອນ ເອົາໄວ້ທາງຂ້າງກ່ອນລູກ. ເອົາພະພຸດທະຮູບເຂົ້າມາ. ອັນນ່າ ອາຈານທີ່ໄດ້ເຈົ້າ ຄົນຫຼາຍ. ອັນປະເພດໝໍ້ໜຶ້ງໝໍ້ຫຍັງກະຊັ້ນໄວ້ທາງຂ້າງເດີ ມັນຊິບໍ່ຫວິດ ເອົາເຂົ້າທາງແຈພີ້. ມາທາງນີ້ເນາະບາດນີ້ ລົມໆ ສະບາຍດີເດີ ມານຳກັນ ມື້ນີ້ຊ່ອຍກັນ. ຄົນຫຼາຍ. ມັນກະເຫຼັ້ນໝາກພ້າວ ຢາກກິນ. ໄປຕໍ່ແຖວນຳເພິ່ນແຫຼະ. ດີເດີ. ສະບາຍດີ. ໂດຍ ກໍມາ. ໂດຍ. ໄດ້ຍຳຢູ່ຫັ້ນ ແຊບເດ້. ຍ່າງເຂົ້າໄປ ແຊບ. ມາຮອດທີ່ນີ້ກະໄດ້ມີແຮງສົນໃຈຂອງມະຫາກະຖິນ ສະນັ້ນແລ້ວຂໍອະນຸຍາດຕາງໜ້າຄອບຄົວ ຂໍອະນຸຍາດໃຫ້ທຳມະຈານ ຂໍແຈ້ງຕົວເງິນຕົວເລກ ຕົວເລກຄົນທີ່ພໍທີ່ໂມ ລວມປັດຈຸປັດໄຈມາແຕ່ຄ່ຳຄືນວານ ລວມປັດຈຸປັດໄຈໄດ້ ທີ່ມາຮ່ວມເຂົ້າຮ່ວມໂຮມຢູ່ກັບເຮົາ ລວມປັດຈຸປັດໄຈ ລວມປັດຈຸປັດໄຈ 203,500,000 ແລ້ວ ເອົາ ສຳລັບຕໍ່ຍອດການເດືອນທີ 1 ເອົາ ຕໍ່ຍອດການສະກ່ອນ ທາງທ່ານີ້ຂອງມະຫາກະຖິນແລ້ວເນາະ ຂ້ານ້ອຍ. ໂດຍ ຂໍໃຫ້ທ່ານບຸນມີ 1 ລ້ານກີບ ສາທຸ. ໂດຍ ອັນນີ້ມີພຽງຕໍ່ຍອດການເດືອນທີ 1 ເດີ. ເອົາລະ ອັນນີ້ຄອບຄົວທ່ານສີຂາວ ແມ່ເຖົ້າອຸ່ນຈິດ ໄຊປຸລິໂຍ ຄອບຄົວ ຕໍ່ຍອດມາ 5 ລ້ານກີບ ສາທຸ. ມີທ່ານພູໄຊ ວິລະໄຊ ສາທຸ. ຍື່ນເຂົ້າມາເດີ ຄະນະບໍລິຈາກ ຂໍຍື່ນມາໄດ້ໜ້ອຍ. ຍິ້ມ. ດຽວ ອັນນີ້ລວມ ເອົາມາລວມເນາະ ທາງສື່ເນາະ ອັນນີ້ຄອບຄົວທ່ານສົມລິດ ແມ່ພອນສະຫວັນປະດິດ ອັນນີ້ຄະນະເຈົ້າພາບເຈົ້າສະຕາຟ ຕໍ່ຍອດມາ 10 ລ້ານກີບ ສາທຸ. ທ່ານສົມບູນ ສິລິປະໂຍດ ທີ່ປຶກສາຄະນະ ອພສ ແຂວງສະຫວັນນະເຂດ 1 ລ້ານກີບ ສາທຸ. ແມ່ອອກ ມະນີຈັນ ຄອບຄົວ 120,000 ກີບ. ເອົາແຕ່ດຽວເດີ ເອົາແຕ່ດຽວເດີ ອ່ານຕໍ່. ແມ່ອອກລີ 100,000 ກີບ ແມ່ອອກຕຸ້ມ 100,000 ກີບ. ເອົາ ອ່ານຄົນດຽວເດີ. ອັນນີ້ຄອບຄົວນາ ອັນທ່ານທອງຫຼ້າ ແມ່ສິລິພອນ ນະຄອນຫຼວງວຽງຈັນເດ້ ແສງວິໄສ ຄອບຄົວ 2 ລ້ານກີບ ສາທຸ. ນີ້ຄອບຄົວທ່ານທີ່ ສາທຸ ອັນນີ້ສາມາດເດີ. ຄອບຄົວທ່ານລາເງິນ ແມ່ສາຍສະຫວັນ ອິນຈັກ ຄອບຄົວຕໍ່ຍອດມາ 1 ລ້ານກີບ ສາທຸ. ຂອບຄຸນເດີ. ແລະນາງເງິນ ໂດຍ ໂຕກິນຕຳ ແມ່ວໍລະວົງສາ 200,000 ກີບ ສາທຸ. ຍາທ່ານສົມຈັນ ທຳມະວາໂລ ໂຮງລະຄອນ ພິຍະວົງ ບໍລິສັດໜູຂາວກໍ່ສ້າງ 2 ລ້ານກີບ. ມາທາງນີ້ເນາະພີ່ນ້ອງ ເພິ່ນ ຕອນແລກກະເຮັດຂຶ້ນມາກະ ຕໍ່ມາກະຍັງພໍໃຊ້ ເພິ່ນກະກັບໄປຢູ່ເມືອງພີນ ກະມົນຄູບາອາຈານທາງອື່ນມາຢູ່ ຕໍ່ມາກະເລີກລາໜີປະ ເປັນວັດຮ້າງໄປຊ່ວງໜຶ່ງ. ຕໍ່ມາ ໂດຍເນາະ ພໍ່ແມ່ພີ່ນ້ອງ ຈາກຄລິບນີ້ກໍທາງນ້ອງແຫຼຊິຂໍໂຕລາໄປພຽງເທົ່ານີ້ກ່ອນເດີ. ຖ້ານ້ອງແຫຼເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພຫຼາຍໆ. ກໍຂອບໃຈທາງພໍ່ແມ່ພີ່ນ້ອງທີ່ຮັບຊົມຄລິບຂອງນ້ອງແຫຼຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ຈາກຄລິບນີ້ກໍຊິຂໍລາໄປກ່ອນເດີ. ຂໍກ່າວຄຳວ່າສະບາຍດີ. ບຸນໂຍບຸນ